ສະບາຍດີທ່ານຜູ້ຊົມ, ຕອນນີ້ບ່າວສົມຈິດກໍໄດ້ຂີ່ຊິງຊ້າສະຫວັນເນາະ, ຖືວ່າເປັນຄັ້ງແລກເດ້ທີ່ວ່າໄດ້ຂີ່ເນາະ, ທີ່ວ່າໄດ້ນັ່ງ ວ່າຊັ້ນຊະທ່ານຜູ້ຊົມ. ສູງໆນະ, ທຸກຄົນຈະເຫັນເນາະ, ມັນຈະເປັນບຸ້ງໝຸ່ນຫັ້ນນະ, ປະມານ ຄວາມສູງປະມານ 170 ແມັດພຸ້ນເນາະ, ຄວາມສູງ ສູງແທ້ສູງວ່າ ຕື່ນເຕັ້ນຫຼາຍ. ອັນນີ້ຄືຖ່າຍມຸມສູງໃຫ້ເບິ່ງເນາະ. ກໍຖືວ່າໄດ້ຂີ່ຄັ້ງແລກເນາະ, ກໍຕື່ນເຕັ້ນຢູ່ພີ່ນ້ອງເອີຍ. ຜູ້ໃດທີ່ວ່າກົວຄວາມສູງ ຫຼືວ່າຢ້ານຄວາມສູງ ຫຼືວ່າໃຈວາຍເນາະ, ສູງອີ່ຫຼີໃດ໋ພີ່ນ້ອງເອີຍ. ກໍຖືວ່າຕຶກຫຼາຍຊັ້ນພໍສົມຄວນເນາະ, ຕື່ນເຕັ້ນຫຼາຍ. ອັນນີ້ຄືຖ່າຍວິວໃຫ້ເບິ່ງ, ກໍຖືວ່າວິວມຸມສູງເນາະ, ກໍຖືວ່າສວຍສົດງົດງາມ. ນີ້ຊິໃຫ້ເບິ່ງເນາະ, ໄອ້ຮູບທີ່ວ່າຄົນທີ່ບໍ່ເຄີຍເຫັນວ່າຮູບແບບໃດນີ້, ຊິງຊ້າສະຫວັນແບບນີ້ພີ່ນ້ອງ. ບໍ່ຮູ້ວ່າເອີ້ນອີ່ຫຍັງເນາະ, ສຳລັບບ່າວສົມຈິດເຄີຍເຫັນແຕ່ຍັງນ້ອຍພີ່ນ້ອງ ວ່າຊິງຊ້າສະຫວັນເນາະ, ບໍ່ເຄີຍຂີ່ຈັກເທື່ອ. ມາບ່າວສົມຈິດໄດ້ຂີ່ເນາະ, ໄດ້ນັ່ງວ່າຊັ້ນຊະ, ໄດ້ສຳຜັດບັນຍາກາດ ກໍຕື່ນເຕັ້ນດີພີ່ນ້ອງ. ອັນນີ້ແບບນີ້ແຫຼະ, ມັນຈະເປັນບຸ້ງໝຸ່ນເນາະ. ເອົ້າ ຝາກທຸກຄົນກົດຕິດຕາມບ່າວສົມຈິດແດ່ເດີ, ເປັນກຳລັງໃຈໃຫ້ແດ່ເນາະ. ອັນນີ້ຖ່າຍເປັນຄວາມຊົງຈຳທີ່ດີໃຫ້ພໍ່ແມ່ພີ່ນ້ອງໃຫ້ໄດ້ເບິ່ງນຳກັນເນາະ. ນີ້ວ່າເພິ່ນຫຼໍ່ຈັ່ງໃດ ໂອ້ຍເນາະ. ເອົ້າ ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ແດ່ທຸກຄົນ.